ມັນໃຫຍ່ພີ່ນ້ອງເອີຍ ມັນແຊງໃຫຍ່ ແຕ່ມັນບໍ່ແມ່ນມັນແຊງດອກ ມັນເປັນຄ້າຍໆ ອີ່ຫຍັງ ມັນອ້ອນ ມັນອ້ອນພີ່ນ້ອງເອີຍ ມັນເປັນຄືກັນກັບມັນແຊງນີ້. ອັນນີ້ຫົວນ້ອຍມັນ ຫົວນ້ອຍກໍເປັນໂລ ຫົວໃຫຍ່ນີ້ 2 ໂລປາຍ 2 ໂລ 3 ໂລເດ້ ຫົວໜຶ່ງນີ້ພີ່ນ້ອງ. ເບິ່ງແດ່ນີ້ ຫົວລະ 2 ໂລ 3 ໂລ ມັນເກີນໄປ. ຂອງແມ່ນ້ອງລຸງ ມາເດີມາຊື້ພີ່ນ້ອງເອີຍ ຂອງແມ່ນ້ອງລຸງຢູ່ຕະຫຼາດພິລຶກ. ເຮີ້ຍ ຊື້ໄປແລ້ວກໍໄປເຮັດຫວານຊຸມເບິດ ຄຸ້ມບ້ານໂຄກ. ປາດ ພີ່ນ້ອງເອີຍ ໝານໆ ແມ່ນ້ອງລຸງໝານ ມັນແຊງໃຫຍ່ ມັນອ້ອນ ມັນແອ່ນ ມັນແຊງໃຫຍ່ ມັນແຊງ. ສະບາຍດີພີ່ນ້ອງ ສະບາຍດີປ້າລຸງກ່ອນລູກ ສະບາຍດີປ້າລຸງ ສະບາຍດີປ້າລຸງ. ຍົກມືງາມໆ ນະ. ສາວຈຸນີຊິພາລູກໆລົງຕະຫຼາດອີກແລ້ວພີ່ນ້ອງເອີຍ ສໍນຳອັນຜູ້ຢາກຫຼິ້ນບັກສະໄລເດີ ຄືມີຕະຫຼາດ ມື້ນີ້ຕະຫຼາດບ້ານເຮົາ. ລົດທໍ່ດັງ ຂ້ອຍຂີ່ລົດທໍ່ດັງ ບົ້ງບົ້ງເລີຍ ທັນທີວ່າຫຼິ້ນແຫຼະ. ອັນເຂົາເຈົ້າມາລົງບັກສະໄລເດີຢູ່ໃນຕະຫຼາດບ້ານເຮົາພີ່ນ້ອງເອີຍ. ຕອນນີ້ກຳລັງພາກັນຍ່າງລົງ ຍ່າງລົງແລ້ວກໍຊິໄປຫາຊື້ແນວກິນ ແລ້ວພາລູກໄປຫຼິ້ນບັກສະໄລເດີເລີຍ ຕະຫຼາດບ້ານເຮົາ. ໂອ້ ຕາມກົ້ນກັນອີກແລ້ວພີ່ນ້ອງເອີຍ. ມື້ຄືນນີ້ກໍໄປຫຼິ້ນຢູ່ບ້ານບຸນ ຢູ່ບຸນບ້ານດອນຫວາຍ. ມື້ນີ້ເຂົາເຈົ້າພັດອອກແຕ່ດອນຫວາຍ ແມ່ ສະໄລເດີໂຕເກົ່າເດ້ແມ່. ກໍໂຕເກົ່ານັ້ນແຫຼະ ເຂົາເຈົ້າມາບ້ານເຮົາ ແລ້ວກໍເຂົາເຈົ້າມາໃກ້ບ້ານເຮົາ ແລ້ວເຂົາເຈົ້າກໍເລີຍມາເລີຍ. ໃສເຂົາເຈົ້າໄປຕັ້ງຢູ່ ບັກໜາດໃສ ບັກໜາດໃສ ຕັ້ງຢູ່ແຈໃດລູກ? ຫັ້ນນະ ບໍ່ເຫັນ. ໂອ້ ຢູ່ຫຼັງອັນ ເອົ້າ ໄປຕັ້ງຢູ່ທາງຫຼັງ. ອ້າ ຄັກອີ່ຫຼີເຮີ້ຍ ໂຕເກົ່າ ຄືບຸນນີ້ບາດນີ້. ເຮີ້ຍ ອີແມ່ ໂຕເກົ່າອີ່ຫຼີ. ເອີ ກໍໂຕເກົ່າມື້ວານນີ້ແລ້ວ ຫັ້ນນະ ຊຸມເຮົາໄປຫຼິ້ນ ເພາະວ່າມັນນ້ອຍ ບັກສະໄລເດີນ້ອຍພີ່ນ້ອງເອີຍ. ເຂົາເຈົ້າກໍເລີຍພໍດີຕັ້ງສະຫຼອດສະແຫຼດລົງໝ່ອງໃດທີ່ມັນນ້ອຍ. ເຮີ້ຍ ແມ່ ເຮົາເຫັນອ້າຍໂຕເກົ່ານະ. ໂອ້ ເອື້ອຍເຕີຍ ເອື້ອຍເຕີຍ ມຶງກໍເລາະເວີນຢູ່ຫະ. ເອື້ອຍເຕີຍ ອ້າຍໂນ່ບໍ່ຂຶ້ນຂີ່ບໍ່ ບາດນີ້ຊ້ຳຊິຂີ່. ເທົ່າໃດລູກ? 30,000 ເຮີ້ຍ ຫຼິ້ນບັກສະໄລເດີ ຄ່າບັກສະໄລເດີ 30. ກະລາຄາໂຕເກົ່າທີ່ເຮົາໄປຫຼິ້ນມື້ນັ້ນນະ. ຫາກມື້ຄືນນີ້ເຮົາເສຍ 20,000. ສະໄລເດີໂຕເກົ່າ ຄົນທັນລະມີຊ້ຳພີ່ນ້ອງຈ້າ. ແລ້ວລະບໍ່? ສະໄລເດີກໍແລ້ວລະບໍ່? ສະໄລເດີໂຕນັ້ນຢູ່ບ້ານໂນນໄວ. ໄປຫາທາງຍ່າງຂ້າມ. ລົດມາລູກ ໃຫ້ລົດມາ ໃຫ້ລົດກາຍຊະກ່ອນລູກ ໃຫ້ລົດກາຍຊະກ່ອນ. ຫີ ລົດຈັກທາງພີ້. ເຫັນບໍ່ລົດ? ເຫັນນະ. ດຽວພາລູກລົດຈັກກາຍຊະກ່ອນ ຈັ່ງແລ່ນ. ໄປ ໄປ ຍ່າງ ຢ່າຈ້ອງແຂນແມ່ ຍ່າງ ແມ່ຊິຖ່າຍຄລິບໃຫ້ປ້າລຸງເບິ່ງ. ໂອ້ຍ ໜາວເດ້ ໄປບາດນີ້ ຍ່າງ ຍ່າງກ່ອນ. ເຂົາກໍຊິມາເບິດແຫຼະ ເຂົາບໍ່ຮູ້ເຮີ. ມັນຢູ່ໃນຊ່ວງການທີ່ເຂົາເຈົ້າຊິເຮັດກໍ່ສ້າງກັບບາດນີ້ພີ່ນ້ອງເອີຍ. ເດ້ ຫວຽດເພິ່ນຊິມາຕັ້ງເຮືອນຕັ້ງອັນນັ້ນຢູ່ໃນນີ້ ຕະຫຼາດບ້ານເຮົານະ. ຍັງບໍ່ທັນລະມີເພງ ເພິ່ນກຳລັງຕັ້ງ ຍັງບໍ່ໄດ້ມີເພງດຶງດັງດຶງດັງ ຍັງບໍ່ມີເພງດຶງດັງດຶງດັງ. ໄອ້ການນະແມ່ ໄອ້ການນະ. ເອີ ຫຼິ້ນລະເບິ່ງນ້ອງເດີ ແມ່ຊິໄປຊື້ຢາໃຫ້ແມ່ໃຫຍ່ເລີຍເດີ ແມ່ໃຫຍ່ເຈັບ. ຊື້ຢາຢູ່ໃສ? ຮະ? ເຈັບຂາເຈັບແຂ້ງ. ເອີ ລືມບອກສູດລາວ ຕົ້ມຢາກິນ. ຕະຫຼາດບ້ານເຮົາ ໜັງເຂັມກໍຍັງທອດໄມ່ໝົດເລີຍ. ແມ່ ຄືມີບຸນ? ບຸນໃນໃສ ຕັ້ງ ເຂົາເຈົ້າມາຕັ້ງລົງຕະຫຼາດນີ້ແຫຼະ. ຄືຕັ້ງ ຄືມີບຸນ? ມັນບໍ່ແມ່ນບຸນລູກ ຕະຫຼາດ. ຕະຫຼາດບ້ານຄັນທາຈານ ຕະຫຼາດຊຸມຊົນບ້ານຄັນທາຈານ ເຂົາເຈົ້າຕັ້ງມາລົງລູກ ເຂົາເຈົ້າຕັ້ງມາລົງ. ຮາດ ຂອງຂາຍບ້ານເຮົາກໍຫຼາຍອີ່ຫຼີເດ້ພີ່ນ້ອງເອີຍ ພຸ້ນນະ. ໄປ ໄປ ໄປແລ້ວ ໄປ ໄປ ໄປ. ຫຼິ້ນໄວ້ກໍເບິດຄືກັນ. ເອີ ລະວັງມັນເປື່ອຍເດ້ລູກ ແຂນນະ. ໄປ ບໍ່ເບິດກໍຂຶ້ນໂລດ ໄປ. ເຂົາເຈົ້າໃຫ້ຂຶ້ນແລ້ວບໍ່? ຄືບໍ່ມີຄົນຂຶ້ນຊະລູກ? ບໍ່ເປີດເພງມັນກໍບໍ່ມ່ວນເລີຍລູກ. ເຂົາເຈົ້າຍັງບໍ່ໄດ້ໃຫ້ຂຶ້ນ ເຂົາເຈົ້າຍັງເປີດເພງບໍ່ໄດ້ ມັນຕ້ອງຫຼິ້ນນຳເພງ. ຄັນບໍ່ມີເພງນະ ບໍ່ພ້າວຂຶ້ນ. ເຂົາມີແຕ່ຂີ່ລົດ. ເອີ ບໍ່ພ້າວ ຖ້າຈັກໜ້ອຍ. ດຽວນີ້ເຮົາເປີດເພງ ເຮົາຈັກຊິຂີ່. ແມ່ນ ຄັນບໍ່ມີເພງມັນກໍບໍ່ໄດ້ເປັນຕາຂີ່ໄດ໋ລູກ ສະໄລເດີຫະ. ໄປ ມາເບິ່ງມາຊົມພີ່ນ້ອງເອີຍ ຕະຫຼາດບ້ານສາວສຸນີ ຕະຫຼາດຊຸມຊົນ ຕະຫຼາດແລງ ສະໄລເດີບ້ານດົງຫວາຍ. ປາ ເຂົາເຈົ້າໄດ້ເງິນບໍ່ຫຼາຍ ສະໄລເດີຕົວເກົ່າ ເຂົາເຈົ້າກໍເລີຍມານີ້ຕໍ່. ສະໄລເດີ ນີ້ ຕົວເກົ່າ ນີ້ມັນບໍ່ໄປບັດນີ້ເດ້ ນີ້ຕອນຄ່ຳໆນະງາມໆ. ເອົາ ຂັບ ໂຍກໄປ. ໄອ້ການໄດ້ເງິນຫຼາຍແລ້ວບໍ່ຫັ້ນ? ຕຽມຊິຫຼິ້ນແລ້ວບໍ່? ໂອ້ ນ້ອງການກໍໃສ່ແຫຼະ ເສື້ອແມ່ນີເອົາໃຫ້. ນ້ອຍພາເບິ່ງຂຶ້ນສະໄລເດີ. ໃສ່ໄດ້ເສີຍເນາະການ. ສະບາຍດີປ້າລຸງ. ປາໂທ້ ບັກອ້ວນເອີຍ. ສະບາຍດີປ້າລຸງ. ເຂົາກໍນຶກວ່າເສື້ອເກົ່າເລີຍ. ໃໝ່ ເສື້ອໃໝ່. ເຮັດໃໝ່. ຖ້າເຮົາຂີ່ລົດ ເຮົາຊິຂີ່ລົດ ຄັນບໍ່ເອົາໃສ່ນີ້ໃຫ້ກໍໃສ່ບໍ່ໄດ້. ຜູ້ໃດເດ ລົດຊິງ 30 ສະໄລເດີ 30 ເບິດ. 30 ເບິດ. ກຸ້ງໄກ່ນະບໍ່ກ່ຽວດອກ 30 ຈັກລົງເທົ່າໃດກໍໄດ້. ກຸ້ງໄກ່ບໍ່ຮອດດອກ 30 ພັນ. ໂອ້ຍ ບາງຄົນກໍລົງ ຕຽມແລ້ວບໍ່ເຮີ້ຍ? ມາຫຍັງກໍມາຕຽມ ມາຕຽມຊິຂຶ້ນສະໄລເດີດຽວນີ້ນະ. ມາພີ້ກ່ອນຕາວັນ ມາເລາະ ມາເລາະຊິກ່ອນ. ຍັງບໍ່ແລ້ວລູກ ມາ ມາ. ເອງເຫັນຢູ່ໃນຂອງໂຕນະ ຂອງໂຕນະບໍ? ປ້າ ໜ້າແມ່ນ້ອງລຸງນະນະພີ່ນ້ອງ. ເຮີ້ຍ ໂຕໄປເອົາໃນໃສ? ຫ້ວຍນັ້ນແຫຼະ ຕ້ອງໄປເຮັດແນວໃດຄືເຫັນມັນຂົວໃຫຍ່ບໍ? ລາວເຄີຍຂຸດແລ້ວລາວພາໄປເບິ່ງ ໝ່ອງເກົ່ານະ. ມັນໃຫຍ່ ບໍ່ແມ່ນມັນແຊງ ມັນຕອນໂຕຂຸດນະ ມັນເປັນແບບໃດ? ເປັນນ້ຳ ເປັນນ້ຳ. ສາມຫົວນີ້ລຽງກັນນັ້ນ. ຖ່າຍ ຖ່າຍເດ້ວ່າ ມັນເປັນຄືອັນນັ້ນຢູ່ບໍ່ບາດນີ້? ມັນກໍເປັນຄືມັນແຊງນີ້ບໍ? ອີເຮົາເຮັດຈັ່ງໃດກິນເຂົ້າບາດນີ້? ມັນກໍແຊບຄືມັນແຊງຢູ່ບໍ່ເຮີ້ຍ? ມັນອ່ອນ ເພາະວ່າ ບັດໂຕຂາຍຈັ່ງໃດບາດນີ້? ບໍ່ແພງ ໂລ 15,000 ກີບ. ເຮັດເປັນໂລ ຂາຍເປັນໂລເອົາ. ເຫັນຢູ່ແມ່ນ້ອງລຸງເພິ່ນຖ່າຍລົງ. ປາດໂທ້ ມັນແຊງແມ່ນບໍ່? 3 ໂລເຄິ່ງບໍ? ອໍ ມັນກາຍ ຊິງບໍ່ຖືກ. ໂອ້ຍ ຊິງກໍປິ່ນມາຫາລູກຄ້າ ແຕ່ວ່າ ເປັນນັ່ງຢູ່ໃນ 2 ໂລ 8. ມັນອ່ອນບໍ? ມັນຫຍັງເຮີ້ຍ? ເຂົາເຈົ້າເອີ້ນມັນອ່ອນ ຄ້າຍໆຄືມັນແຊງ. ຕາຍແລ້ວ 2 ໂລ 3 ໂລ. ເອງນະບໍ່ມີປັນຍາເອົາ ນັ່ງເຝົ້າມັນເລີຍ ເອງເມື່ອຍ. ເລິກ ມັນກໍເລິກບໍ່ເຮີ້ຍ? ເວົ້າໃກ້ບາງ ເຮີ້ຍ ແມ່ນ້ອງລຸງໄດ້ມັນແຊງໃຫຍ່ເຕັງວ່າ. ເບິ່ງ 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 ຊິຖ່າຍເອົາມັນແຊງໃຫຍ່ແມ່ລຸງນີ້. ມັນແຊງກັບຜູ້ຈັກ. ຂາຍບໍ່ແພງ ໂລ 15,000 ໂລ 15,000 ກີບ ພີ່ນ້ອງເອີຍ. ແມ່ນ້ອງລຸງໄດ້ 2 ໂລປາຍ 2 ໂລ 3 ໂລ ກະຫົວໜຶ່ງກະ 30 ພັນ. ຂາຍດີອີ່ຫຼີເນາະ ເຮົາຫາກະມານະເບິດແຫຼະ ຂອງຂາຍກະດີພີ່ນ້ອງເອີຍ. ປູປາໜ້າໜຽວກະແບບບໍ່ມີເລີຍນະ ກົບຂຽດນີ້. ນີ້ເດ້ກົບ ນັ້ນແຫຼະ ອັນແບບນີ້ນະມີແລ້ວ. ນີ້ເດ້ກົບຍັງໆຢູ່ ເທົ່າໃດນະ? ເມື່ອເຊົ້ານີ້ກໍຊື້ແຫຼະ ຊິເອົາເມືອໃຫ້ຍ່າ ເອົາໃສ່ຖົງ ຊື້ມາໃຫ້ຍ່າແກ່ນ. ເມື່ອເຊົ້ານີ້ກໍຊື້ສາມໂຕ ໄດ້ສາມໂຕ. ກຳລັງເວົ້າວ່າກົບຂຽດບໍ່ມີ ບໍ່ໄດ້ເຫັນເດ້ ຂຽດບໍ່ຢາກ. ປາດ ທຸກຄົນເອີຍ ຄົນທັນລະມີຊ້ຳ. ຖືເອົາລູກ ສະໄລເດີກໍຈັ່ງສະໄລເດີ. ເບິ່ງແມ່ຊື້ກົບໄປໃຫ້ຍ່າແກ່ນກ່ອນ ເພື່ອມັນກໍເປັນນ້ຳໂບຍ. ນາງ ແມ່ນ້ອງເປີ້ນໄດ້ ໃຫຍ່ໆບໍ? ມັນກໍໃຫຍ່ບໍ່ເຮີ້ຍ? ເອົາ ເອງເຄີຍເຫັນ ໃສເອງຫາບໍ່ໄດ້ຂຸດ. ມັນມີເປັນໝ່ອງເດ້ເຮີ້ຍ. ອັນທາງລຸ່ມມັນກໍເປັນນ້ຳແນວນີ້ເດ້ ເປັນໂຊ ໆ. ໄດ້ໄປພົບກັນ ມັນອຶດພີ່ນ້ອງເອີຍ ກົບ ມື້ເຊົ້ານີ້ໄປເອົາຂອງແມ່ໃຫຍ່ກ້ານໂຕໜຶ່ງ ຖຽງເອົານຳແມ່ໃຫຍ່ຄຳມີສອງໂຕ ແມ່ໃຫຍ່ກ້ານຂາຍ ຂາຍເພິ່ນ 10 ພັນ ໂຕໜຶ່ງ ໃຫຍ່ ໂຕໜຶ່ງໂຕລະ 10 ພັນ ເອີ ຕະຫຼາດບ້ານເຮົາກໍຊິປະມານນີ້ນະພີ່ນ້ອງ. ມັນຫາກຄົນບໍ່ຫຼາຍ ມື້ນີ້ມາຍ່ອມມາແຍ່ມ. ໄອ້ເບຍກະລິນບໍ່? ມັນຍັງບໍ່ທັນລະມີຮອດໝູ່ຊ້ຳ. ໄປແລ້ວ ມາໄດ້ແມ່ລູກ. ໄປແຫຼະພີ່ນ້ອງເອີຍ ຄົນລະ 30 ໄປໄດ້ແມ່ລູກ ຂຶ້ນພ້ອມກັນ ມັນຈັ່ງເບິດພ້ອມກັນ. ໄປ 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 ມາ ໄປເອົານີ້ມາ ເອົາມາອີກອັນໜຶ່ງ ເອົາ. 25 ໄດ້ນະ ຫຼານເຮົາ ເອົາມາອີກ ເອົາມາ ໄປບາດນີ້ ໄປໄວ ໄປໄວ. ໃສ່ນ້ອງເດ້ລູກ ນ້ອງເດ້. ເຮັດແລ້ວ ເທບໄທເຮັດແລ້ວພີ່ນ້ອງເອີຍ. ນາເບຍວັນໃໝ່ ເອົາຕາມຢຽບ ຜູ້ເຖົ້າຢຽບເດັກນ້ອຍ. ເຮີ້ຍ ຂອງໂຕກໍເປັນໄດ໋ບີ. ນ້ອງຕາວັນ ບາດນີ້ພີ່ນ້ອງ ນ້ອງຕາວັນ ຕາວັນວັນໃໝ່ ວັນໃໝ່. ເອົາ ເອົາ ນາເບຍ ນາເບຍ ແລ້ວກະ ຢືນຢູ່ຫັ້ນດູ ໃຫ້ຢືນນຳກັນເບິດທຸກຄົນໄປ. ຄັກບໍ່ລູກ? ຮະ? ນາເບຍກໍຫຼິ້ນເປັນ ທີ່ໂທ ນາເບຍກໍມ່ວນເຮີ້ຍ. ມັນເປັນຫຍັງ ມັນຮົ່ວບໍ່? ມານີ້ ມານີ້ ແມ່ຊິເວົ້າ ມັນຄືດັງຊີ້ໆ ຊຸມເຈົ້າຢ່າໄປໄກເດີ ມັນຊິ. ຕອນນີ້ກໍມານັ່ງເຝົ້າເດັກນ້ອຍພີ່ນ້ອງເອີຍ ກາຍເປັນເດັກນ້ອຍແລ້ວ ດຽວນີ້ສາວສຸມະນີນະ. ມັນມີໝາກສະໄລເດີຢູ່ໃສ ມີງານ ມີງານ ມີໝາກສະໄລເດີຢູ່ໃສ ແມ່ນໄດ້ນັ່ງເຝົ້າເດັກນ້ອຍໄດ້ບັດນີ້. ພາລູກໆມາຫຼິ້ນໝາກສະໄລເດີຈ້າພີ່ນ້ອງ. ຕອນນີ້ກຳລັງນັ່ງເຝົ້າລູກຢູ່. ໂອ້ ສາວບີແຮງເຂົ້າໄປໃນໂພພີ່ນ້ອງ ກາຍເປັນເດັກນ້ອຍແລ້ວເຮົາ. ສາວບີແຮງເຂົ້າໄປໃນໂພ ລູກພໍ່ບ້ານ ລູກພໍ່ບ້ານອັນນີ້ນະ ຫຼິ້ນຟຣີເດີ ລູກພໍ່ບ້ານເດີ ຢ່າຈ່າຍເດີ. ສະບາຍດີປ້າລຸງ. ນ້ອງລຸງ ນ້ອງລຸງກໍມາ. ສາວຈິ๋ວພີ່ນ້ອງເອີຍ ຮະ ໄປຫຼິ້ນລົດໄຟນະ. ໂອ້ຍ ພາຊິວ່າພວກບໍ່ມີວຽກ ແຕ່ນີ້ກໍພໍແຮງແຫຼະພີ່ນ້ອງເອີຍ ເປັນບ້ານນຳລູກນຳຫຼານ. ຫົວຫຍອງອອກໄປແມ່ ອອກໄປສວນ ລົງມາຕະຫຼາດ ແຕ່ຜັກແຕ່ຫຍ້າໄດ້ກະປູ ກະປູກັບກົບ. ໂອ້ຍ ອາຫານບ້ານນາ ຊື້ຊ່ອຍແມ່ໃຫຍ່ແຊມ ແມ່ໃຫຍ່ແຊມລາວບໍ່ໄດ້ຂາຍ ລາວບໍ່ມີຄົນອັນຊື້ນຳເລີຍ ກໍເລີຍຊື້ຊ່ອຍຜູ້ເຖົ້າຊື່ໆດອກພີ່ນ້ອງເອີຍ. ຊື້ກົບ ຊື້ອັນ ກົບນີ້ຊື້ນຳເຂົາເຈົ້າ. ຜັກ ຕອນນີ້ກຳລັງເດີນທາງຍ່າງຂຶ້ນເມືອກ່ອນພີ່ນ້ອງເອີຍ. ປະເດັກນ້ອຍໄວ້ ຊື້ອັນເຂົ້າຈີ່ ຊື້ຫຍັງມາໃຫ້ອີ່ແມ່ເລີຍ ໝູຍໍໝູແຢ. ໄປ ເຈີກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມ ສ່ຳຊິມ່ວນພີ່ນ້ອງເອີຍ.